ໄປທີ່ແຈ້ງການເລື່ອງການທົດລອງແລ່ນລົດເມດ່ວນ BRT ໄລຍະ 2 ເດືອນ, ເຊິ່ງຈະເລີ່ມແຕ່ວັນທີ 8 ພະຈິກ 2025. ເພື່ອຄວາມເປັນລະບຽບຮຽບຮ້ອຍ ແລະ ຄວາມສະດວກສະບາຍຂອງຜູ້ໂດຍສານທຸກທ່ານທີ່ມານຳໃຊ້ລົດເມດ່ວນ BRT, ເຈົ້າຄອງນະຄອນຫຼວງວຽງຈັນ ຂໍຖືເປັນກຽດແຈ້ງມາຍັງບັນດາທ່ານ ແລະ ການຈັດຕັ້ງທຸກພາກສ່ວນເພື່ອຊາບ ແລະ ໃຫ້ຄວາມຮ່ວມມືໃນການນຳໃຊ້ລົດດ່ວນ BRT ດັ່ງນີ້. ໜຶ່ງ, ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ເປັນໂຄງການບຸລິມະສິດສຳຄັນຂອງລັດຖະບານ, ເຊິ່ງແມ່ນກະຊວງໂຍທາທິການ ແລະ ຂົນສົ່ງ ຮ່ວມກັບອົງການປົກຄອງນະຄອນຫຼວງວຽງຈັນ ເປັນຜູ້ຈັດຕັ້ງປະຕິບັດ ພາຍໃຕ້ເງິນກູ້ຈາກທະນາຄານພັດທະນາອາຊີ ADB ແລະ ຄູ່ຮ່ວມພັດທະນາທີ່ຈັດຕັ້ງປະຕິບັດຢູ່ນະຄອນຫຼວງວຽງຈັນ. ມາຮອດປັດຈຸບັນ, ການກໍ່ສ້າງໂຄງການດັ່ງກ່າວ, ໂດຍສະເພາະເສັ້ນທາງແລ່ນລົດ, ສະຖານີຈອດລົດຮັບສົ່ງຜູ້ໂດຍສານ ແມ່ນໃກ້ຈະສຳເລັດແລ້ວ. ດັ່ງນັ້ນ, ອົງການປົກຄອງນະຄອນຫຼວງວຽງຈັນ ຮ່ວມກັບກະຊວງໂຍທາທິການ ແລະ ຂົນສົ່ງ ແລະ ຜູ້ປະຕິບັດໂຄງການ ຈຶ່ງເຫັນດີໃຫ້ຈັດຕັ້ງການທົດລອງແລ່ນລົດເມດ່ວນ BRT ໃນໄລຍະ 2 ເດືອນ, ເລີ່ມແຕ່ວັນທີ 8 ພະຈິກ 2025 ທີ່ຜ່ານມາ ເພື່ອບໍລິການຜູ້ໂດຍສານໂດຍບໍ່ເກັບຄ່າໂດຍສານຕະຫຼອດໄລຍະການແລ່ນທົດລອງ. ພ້ອມກັນນັ້ນກໍຈະເພີ່ມທາງເລືອກໃຫ້ແກ່ຜູ້ເດີນທາງຫຼາຍຂຶ້ນ ແລະ ຈະສາມາດເຊື່ອມຕໍ່ກັບຫຼາຍຮູບແບບໃນການເດີນທາງໃນອະນາຄົດ. ສອງ, ການທົດລອງແລ່ນລົດເມດ່ວນ BRT ແມ່ນມີລາຍລະອຽດດັ່ງນີ້. ສາຍທາງແລ່ນທົດລອງແລ່ນເຂົ້າອອກຕົວເມືອງ ມີທັງໝົດແປດສະຖານີຄື ແຕ່ວິວມໍ ຫາໂຮງຮຽນ SOS ຫາສູນ ICTC ຫາໂພນພະເນົາ, ໂພນເຄັງ, ສຸພານຸວົງ, ໂພນສະອາດ, ປະຕູໄຊ, ດ້ານໜ້າກະຊວງໂຍທາທິການ ແລະ ຂົນສົ່ງ, ແລ່ນເຂົ້າມາ ແລະ ກໍແລ່ນກັບອອກໄປ. ສອງ, ເວລາໃນການແລ່ນໃຫ້ບໍລິການລົດເມໄຟຟ້າຈະຕິດປ້າຍແລ່ນທົດລອງເລີ່ມແຕ່ 7 ໂມງ 00 ຫາ 19 ໂມງ 00 ວັນຈັນຮອດວັນສຸກ ຕາມຕາລາງເວລາທີ່ໄດ້ກຳນົດໄວ້ສະເພາະ. ໃນຊົ່ວໂມງລົດເມດ່ວນ BRT ແລ່ນໃຫ້ບໍລິການ ແມ່ນຫ້າມເດັດຂາດ ບໍ່ໃຫ້ຜູ້ຂັບຂີ່ລົດທຸກຊະນິດ ຂັບຂີ່ລົດຂອງຕົນເຂົ້າໃນເສັ້ນທາງ ແລະ ເລນສະເພາະຂອງລົດເມດ່ວນ BRT ແລະ ຫ້າມຈອດລົດຂອງຕົນຢູ່ເລນຂອງລົດທີ່ແລ່ນປົກກະຕິຢູ່ຕາມແຄມເສັ້ນທາງທີ່ລົດເມດ່ວນ BRT ແລ່ນຜ່ານໄປ. ຜູ້ໃດທີ່ລະເມີດຈະຖືກປັບໃໝ ແລະ ຈະຖືກວິຈານຈາກສັງຄົມ ແລະ ສື່ມວນຊົນຢ່າງໜັກໜ່ວງ. ກໍຂໍໃຫ້ທຸກຄົນປະຕິບັດຢ່າງເຄັ່ງຄັດ, ທັງນີ້ກໍເພື່ອຄວາມສະດວກ ແລະ ເພື່ອຄວາມປອດໄພຂອງໝົດທຸກຄົນໃນການນຳໃຊ້ລົດໃຊ້ຖະໜົນ. ຢ້ຳອີກເທື່ອໜຶ່ງວ່າ ເຈົ້າ ນັບຈາກນີ້ໄປລົດເມ BRT ນີ້ເພິ່ນກໍຈະເລີ່ມໃຫ້ບໍລິການແລ້ວເນາະ, ເພິ່ນເລີ່ມໃຫ້ບໍລິການແລ້ວ ໃນໄລຍະເວລາ 2 ເດືອນນີ້ແມ່ນເພິ່ນໃຫ້ບໍລິການແມ່ນຂີ່ຟຣີສາກ່ອນເນາະ ເຈົ້າ ແລ້ວກໍເປັນການທົດລອງໃຊ້ໄປນຳອີກ. ສິ່ງທີ່ສຳຄັນກໍແມ່ນຮຽກຮ້ອງມາເຖິງບັນດາຜູ້ທີ່ໃຊ້ລົດໃຊ້ຖະໜົນ, ໂດຍສະເພາະກໍແມ່ນລົດສ່ວນຕົວນີ້ແຫຼະ, ບໍ່ໃຫ້ແລ່ນຂຶ້ນສູ່ເສັ້ນທາງຂອງລົດເມດ່ວນ BRT ນີ້ເນາະ. ທ່ານຜູ້ຊົມມາ